ມາເບິ່ງຂໍ້ທີ 40 ເນາະ, ໄລຍະສັ້ນສຸດເນາະ ຂອງສອງເສັ້ນຊື່ໄຂວ້ກັນ, ໝາຍຄວາມວ່າມັນບໍ່ຕັດ, ເສັ້ນຊື່ນີ້ຊີ້ໄປທາງນີ້ ເສັ້ນຊື່ນີ້ຊີ້ໄປທາງນີ້ ມັນບໍ່ທັບກັນເນາະ, ມັນຢູ່ຄົນລະແຜ່ນພຽງກັນເນາະ. ມັນຈະໄດ້ຈາກສູດ D ເນາະ ເທົ່າກັບ ສຳລັບ AB ແມ່ນຫຍັງເນາະ? ດັ່ງນັ້ນ ກ່ອນອື່ນເໝິດ ເຮົາຕ້ອງໄປຫາເວັກເຕີ AB ກ່ອນ. V ກໍແມ່ນເວັກເຕີກຳນົດລວງຂອງ L2, L1 ນີ້ເວັກເຕີ U ເນາະ ກໍແມ່ນສຳປະສິດຂອງ T ເນາະ. ສ່ວນ L2 ແມ່ນບໍ່ ເຮົາເລີຍເນາະ ສຳປະສິດຂອງ S1. ເມັດພານ A ງ່າຍສຸດເລີຍກໍຄືເອົາ T ນີ້ເທົ່າ 0 ເນາະ, ຈະໄດ້ໂຕນີ້ເລີຍເນາະ ແມ່ນບໍ່? ແມ່ນເມັດພານມັນກໍແມ່ນໂຕນີ້ເລີຍ. ດັ່ງນັ້ນ ຄືເຮົາເວົ້າກັນເນາະວ່າຊອກຫາເວັກເຕີ AB ເປັນຕົ້ນກໍແມ່ນລົບ 1 ແມ່ນບໍ່? ໄດ້ເວັກເຕີ AB ມາແລ້ວ. ດັ່ງນັ້ນ ເຮົາກໍເອົາເວັກເຕີ U ມາຂຽນກ່ອນ 3 3 ອັນນີ້ຕາມຮູບຮ່າງສູດເນາະ. ໂອເຄເນາະ, ຄິດໄລ່ ການຄິດໄລ່ເດັດປົກກະຕິເລີຍ ແມ່ນບໍ່? ຂຽນເລີຍກໍໄດ້. ທີ່ເຫຼືອເຂົ້າສູດເລີຍເນາະ ແມ່ນບໍ່? ດອດກັນປົກກະຕິເລີຍ ກໍແມ່ນເອົາ 3 ໄປຄູນ 1 Z ເນາະ, ໂຕນີ້ແມ່ນລົບ 1 ໂຕນີ້ຕ້ອງໃສ່ຄ່າສົມບູນໄວ້ເນາະ. ດັ່ງນັ້ນ ໂຕນີ້ກໍເລີຍໄດ້ວ່າ ອັນນີ້ເປັນ 3 ອັນນີ້ເປັນລົບ 1 ອັນນີ້ເປັນ 0 ແມ່ນບໍ່? 3 ລົບ 1 ກໍເລີຍຢູ່ 2 ນະ, ຄ່າສົມບູນຂອງ 2 ເນາະ ຄູນຮາກ 2 ຄູນລຸ່ມຄູນເທິງ. ໂຕນີ້ກໍເປັນຮາກ 2 ຄູນຮາກ 2 ກໍເປັນຮາກ 2 ກຳລັງ 2 ຮາກ 2 ສ່ວນ 2 ຕັດກັນກໍອອກຮາກ 2 ເລີຍ. ດັ່ງນັ້ນ ຂໍ້ນີ້ກໍເລີຍຕອບເນາະ ຂໍ້ ແມ່ນຂໍ້ທີ່ຖືກຕ້ອງ.